ເຈົ້າທ່ານຜູ້ຊົມ ກ່ຽວກັບລາຍການເພື່ອສຸຂະພາບເຮົາມື້ນີ້ພິເສດທີ່ສຸດເນາະ, ດັ່ງທີ່ໂຄສົກເພິ່ນໄດ້ລາຍງານວ່າ ມື້ນີ້ຄຳພັນ ແກ້ວຂຸນເມືອນ ມາເຮັດໜ້າທີ່ເປັນພິທີກອນໃນພາກສະໜາມເນາະ, ລົງມາຕິດຕາມວຽກງານໂຄງການຂອງ World Vision ຫຼືວ່າພາສາລາວວ່າໂຄງການສຸພັນນິມິດຂອງເຮົານີ້ເອງ. ໂດຍສະເພາະໂຄງການເພິ່ນນີ້ຖືວ່າເປັນໂຄງການໜຶ່ງທີ່ມີການຊ່ວຍເຫຼືອສັງຄົມແນວໃດ, ໂດຍສະເພາະວຽກງານສາທາລະນະສຸກເຮົານີ້ ຖືວ່າໜຶ່ງຢູ່ນອນຢູ່ໃນວຽກງານດັ່ງກ່າວ. ສະນັ້ນເປັນກຽດທີ່ສຸດທີ່ໄດ້ມີໂອກາດໄດ້ມາເຖິງຮອດເມືອງງອຍ ແຂວງຫຼວງພະບາງເນາະທ່ານຜູ້ຊົມ, ໄລຍະທາງບໍ່ທຳມະດາ ແຕ່ກໍເຮົາມາເຖິງໃຫ້ໄດ້ ເພື່ອລາຍການສຸຂະພາບ ແລະ ຢາກໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຂໍ້ມູນຂ່າວສານອັນດີໆເນາະ, ຊຶ່ງມັນມີຫຼາຍອັນທີ່ເປັນຕົວຢ່າງ. ໂດຍສະເພາະມື້ນີ້ ຄຳພັນຈະພາທ່ານຜູ້ຊົມມາຮູ້ຈັກກັບທ່ານ ຕຸ້ຍ ແກ້ວໄຊຍະສານ ຫົວໜ້າໂຄງການພັດທະນາເຂດຈຸດສຸມຂອງປະຈຳເມືອງງອຍ ແຂວງຫຼວງພະບາງ. ສະບາຍດີ. ສະບາຍດີ. ຢາກໃຫ້ທາງສະຫາຍເວົ້າກ່ຽວກັບວຽກງານກິດຈະກຳຕ່າງໆ ທີ່ທາງໂຄງການເຮົາໄດ້ປະຕິບັດ ມັນມີຫຍັງແດ່? ເຈົ້າ ຂອບໃຈເນາະ. ສະນັ້ນ ໂຄງການສຸພັນນິມິດປະຈຳເມືອງງອຍພວກເຮົາ ໂດຍລວມແລ້ວພວກເຮົາກໍສຸມໃສ່ຫ້າວຽກງານຫຼັກ ເຊັ່ນວ່າ ວຽກງານຄ້ຳປະກັນສະບຽງອາຫານ, ໜຶ່ງ ວຽກງານສາທາລະນະສຸກ, ສອງ ວຽກງານສຶກສາທິການ ແລະ ກິລາ, ສາມ ວຽກງານເສີມສ້າງຂີດຄວາມສາມາດ ແລະ ວຽກງານພັດທະນາເດັກ ແລະ ຊາວໜຸ່ມ. ອໍ ຖືວ່າຫຼາຍວຽກງານ. ເຈົ້າ ສະນັ້ນຢາກເນັ້ນຕົວດຽວເນາະ ເຈົ້າ ຕົວທີ່ວ່າວຽກອັນຕົວທີສອງ ເຈົ້າ ທີ່ວ່າວຽກງານກ່ຽວກັບວຽກງານສາທາລະນະສຸກເຮົານີ້ ເຈົ້າ ສຳລັບໂຄງການເຮົານີ້ມີຫຍັງແດ່? ເຈົ້າ ທີ່ພົ້ນເດັ່ນ ສຳລັບວຽກງານສາທາລະນະສຸກ ວຽກງານທີ່ພົ້ນເດັ່ນຂອງພວກເຮົານີ້ກໍແມ່ນການໃຫ້ຄວາມຮູ້ການຮັກສາສຸຂະພາບແມ່ ແລະ ເດັກ, ແມ່ມານ, ແມ່ກ່ອນ ແລະ ຫຼັງເກີດ ເຈົ້າ ແລະ ການປຸງແຕ່ງອາຫານໂດຍສຸມໃສ່ວຽກງານໂພຊະນາການ. ຢູ່ໃນສິ່ງດັ່ງກ່າວນັ້ນ ພວກເຮົາຍັງມີສຸມໃສ່ວຽກງານ ສຈສ ເອີ້ນວ່າວຽກງານສ້າງຂີດຄວາມສາມາດໃຫ້ແກ່ຊຸມຊົນເປັນເຈົ້າການໃນວຽກງານສຸຂະອະນາໄມ, ສ້າງວິດຖ່າຍເພື່ອກ້າວເຂົ້າຫາເປັນບ້ານສາທາລະນະສຸກແບບຢ່າງຢູ່ໃນຊຸມຊົນ. ອໍ ສຳລັບສົນໃຈເລີຍ ສຳລັບວິດຖ່າຍນີ້ຖືວ່າເປັນສຳຄັນເນາະທ່ານຜູ້ຊົມ ເຈົ້າ ເພາະວ່າອັນກໍເຫັນວ່າໄດ້ການຮ່ວມມືຈາກປະຊາຊົນດີບໍ່? ແມ່ນແຫຼະ ຊຶ່ງໄລຍະທີ່ຜ່ານມາຊຸມຊົນກໍເຂົ້າໃຈກ່ຽວກັບວິເຄາະບັນຫາໃນແຕ່ລະປີ ຊຶ່ງວ່າເຂົາເຈົ້າສາມາດຮູ້ໄດ້ວ່າພະຍາດທີ່ເຄີຍມັກເກີດຂຶ້ນຢູ່ໃນຊຸມຊົນເຂົາເຈົ້ານັ້ນ ແມ່ນຫຍັງກັນແທ້ ແລະ ປັດຈຸບັນນີ້ເຂົາເຈົ້າກໍສາມາດຫຼຸດນ້ອຍຖອຍລົງກ່ຽວກັບພະຍາດທີ່ມັກເກີດຂຶ້ນປະຈຳປີຢູ່ໃນບ້ານຂອງເຂົາເຈົ້າ. ໂດຍສະເພາະພະຍາດກ່ຽວກັບຫຍັງ? ຖອກທ້ອງເນາະ. ພະຍາດຖອກທ້ອງແຫຼະເນາະ ທ່ານຜູ້ຊົມ ກໍພໍດີຖືກເປົ້າໝາຍຂອງໂຄງການສາທາລະນະສຸກຂອງເຮົາເລີຍເນາະ. ເຈົ້າ ແລ້ວກໍນອກຈາກນັ້ນ ປະຊາຊົນເຮົານີ້ ເລື່ອງວຽກງານແມ່ ແລະ ເດັກ ເຈົ້າ ສົນໃຈອັນໜຶ່ງ ເຈົ້າ ວຽກງານແມ່ ແລະ ເດັກເຮົານີ້ ທາງໂຄງການເຮົາໄດ້ມີການມີກິດຈະກຳຫຍັງແດ່ຕື່ມ? ສຳລັບວຽກງານແມ່ ແລະ ເດັກນີ້ ໂຄງການພວກເຮົາໄດ້ເອົາໃຈໃສ່ກວດກາຕິດຕາມສຳລັບແມ່ມານ ແມ່ຫຼັງເກີດ ແລະ ການ ກວດແມ່ຫຼັງເກີດ ແມ່ນແຫຼະ ແລະ ການໃຫ້ຄວາມຮູ້ດ້ານໂພຊະນາການ ກິນອາຫານຢ່າງພຽງພໍ ພັກຜ່ອນໃຫ້ພຽງພໍ ແລະ ກະ ເຈົ້າ ແມ່ມານຕ້ອງໄປຝາກທ້ອງຢູ່ທີ່ຫ້ອງການສາທາລະນະສຸກປະຈຳເມືອງ. ອໍ ຕົວນີ້ເຮົາມີໜ່ວຍງານຂອງສຸຂະສຶກສາລົງໄປເຮັດບໍ່? ແມ່ນແຫຼະ ມີໜ່ວຍງານຂອງແພດເຄື່ອນທີ່ລົງໄປປະຈຳແຕ່ລະບ້ານ ແລະ ມີອາສາສະໝັກແພດບ້ານໃຫ້ຄວາມຮູ້ປະຈຳຢູ່ໃນຂັ້ນຊຸມຊົນ. ເຈົ້າ ສະແດງວ່າອັນນັ້ນຫຼາຍ ສະແດງວ່າທັງໂຄງການ ແລ້ວກໍສົມທົບໃສ່ຫ້ອງການສາທາລະນະສຸກລົງເຄື່ອນໄຫວຕົວຈິງເລີຍເນາະ. ແມ່ນແຫຼະ ແມ່ນແຫຼະ. ເຈົ້າ ສະນັ້ນທ່ານຜູ້ຊົມ ມັນກໍຖືວ່າເປັນສິ່ງໜຶ່ງທີ່ໜ້າສົນໃຈເນາະ. ຫຼາຍໆພາບ ບາງເທື່ອທ່ານຜູ້ຊົມຈະເຫັນຢູ່ໃນພາບທີ່ວ່າພວກເຮົາຈະນຳສະເໜີໃຫ້ເບິ່ງວ່າ ການເຄື່ອນໄຫວຂອງວຽກງານສາທາລະນະສຸກເຮົານີ້ ໃນໂຄງການຂອງ World Vision ນີ້ບໍ່ທຳມະດາເນາະ ຖືວ່າເປັນອັນໜຶ່ງທີ່ວ່າເປັນແບບຢ່າງເນາະ. ມັນມີສິ່ງໃດທີ່ເປັນທ້າທາຍບໍ່ ສຳລັບເຂດເມືອງງອຍເຮົານີ້? ບາງສິ່ງທີ່ທ້າທາຍ ພວກເຮົາກໍກຳລັງສຸມໃສ່ເຮັດວຽກຢ່າງໃກ້ຊິດກ່ຽວກັບບັນດາຄູ່ຮ່ວມງານ ໂດຍສະເພາະແມ່ນລັດຖະບານ ແລະ ຊຸມຊົນ ເວົ້າເລື່ອງຄວາມຍືນຍົງຂອງກິດຈະກຳ. ໂອ້ ຕົວນີ້ສຳຄັນ. ແມ່ນແຫຼະ ພາຍຫຼັງອົງການສຸພັນນິມິດປະຈຳລາວ ຫຼື ປະຈຳເມືອງງອຍອອກໄປແລ້ວ ຄິດວ່າຊຸມຊົນສາມາດບໍລິຫານ ແລະ ຄຸ້ມຄອງດ້ວຍຕົວເຂົາເຈົ້າເອງໄດ້. ຄິດວ່າຖ້າວ່າເຂົາຄຸ້ມຄອງໄດ້ ເຈົ້າ ສາມາດຊ່ວຍຕົວເອງໄດ້ ແມ່ນ ມັນກະຄວາມຍືນຍົງມັນກໍໄປຕໍ່ເນາະ. ແມ່ນແຫຼະ. ແຕ່ຖ້າວ່າເນາະ ຖ້າວ່າທ່ານຜູ້ຊົມທີ່ຊົມລາຍການນີ້ ຫຼືວ່າອົງການໃດອົງການອື່ນ ທີ່ວ່າຖ້າວ່າຢາກມີຄວາມຊ່ວຍເຫຼືອເນາະ ເຈົ້າ ມາສານຕໍ່ ເຈົ້າ ກໍເປັນການດີແນ່ນອນເນາະ ເຈົ້າ ສະຫາຍເນາະ. ເປັນການດີ. ເຈົ້າ ແລ້ວກະມີຫຍັງຢາກຝາກເຖິງທ່ານຜູ້ຊົມທີ່ກຳລັງຊົມລາຍການຂອງເຮົາບໍ່? ເຈົ້າ ກະຢາກຂໍຝາກເຖິງບັນດາທ່ານຜູ້ຊົມທາງບ້ານເນາະ ຈົ່ງໄດ້ຮ່ວມຈິດຮ່ວມໃຈກັນມາສຸມໃສ່ເຊິ່ງວຽກງານພັດທະນາ ເພື່ອສຸມໃສ່ລົບລ້າງເລື່ອງຄວາມທຸກຍາກ ແລະ ຄວາມອຶດຫິວ ສົມດັ່ງເປົ້າໝາຍສະຫັດສະຫວັດແຫ່ງການພັດທະນາຂອງພວກເຮົານີ້ໃຫ້ ເຈົ້າ ຜົນສຳເລັດຕາມເປົ້າໝາຍຂອງ ຕ້ອງໄດ້ໃຫ້ປະຊາຊົນຫຼຸດພົ້ນຈາກຄວາມທຸກຍາກໃຫ້ໄດ້. ແມ່ນແຫຼະ. ອັນນັ້ນແມ່ນໜ້າທີ່ຂອງພວກເຮົາເບິດສູ່ຄົນ ເຈົ້າ ບໍ່ແມ່ນໜ້າທີ່ຂອງພວກເຮົາຜູ້ທີ່ຝ່າຍໃດຝ່າຍໜຶ່ງເນາະ. ເຈົ້າ ແມ່ນໜ້າທີ່ ຄືກັນກັບ ເຖິງໄດ້ຍິນວ່າເຖິງມີເຖິງກະສິກຳ ມີເຖິງສຶກສາເຂົ້າມາຮ່ວມເນາະ ສາທາ ເສີມສ້າງຂີດຄວາມສາມາດ ເສີມສ້າງຂີດຄວາມສາມາດ ວຽກງານພັດທະນາເດັກ ແລະ ຊາວໜຸ່ມ. ນີ້ແມ່ນຖືວ່າເປັນວຽກງານທີ່ພົ້ນເດັ່ນເນາະ ໂດຍສະເພາະວຽກງານທີ່ເສີມສ້າງໃຫ້ເດັກນ້ອຍ ແລະ ໄວໜຸ່ມນີ້ ເຈົ້າ ແມ່ນວຽກງານໜຶ່ງທີ່ຄິດວ່ານອນໃນບຸລິມະສິດຂອງການພັດທະນາຢູ່ແລ້ວ. ແມ່ນແຫຼະ ເນາະ. ທ່ານຜູ້ຊົມ ນັ້ນກໍຄືຂໍ້ມູນດີໆ ທີ່ທາງລາຍການເພື່ອສຸຂະພາບເຮົາມອບໃຫ້. ທ່ານຜູ້ຊົມກໍຫວັງວ່າຈະເປັນປະໂຫຍດ, ຫວັງວ່າຈະເອົາບ້ານອື່ນ ຫຼືວ່າຜູ້ອື່ນທີ່ເຫັນໂຄງການນີ້ ຫຼືວ່າວຽກງານດັ່ງກ່າວ ກໍສາມາດເອົາໄປນຳໃຊ້ໄດ້ເນາະ. ສຳລັບມື້ນີ້ກໍສະແດງຄວາມຂອບໃຈນຳທ່ານຫຼາຍໆ ທີ່ໃຫ້ຂໍ້ມູນດັ່ງກ່າວ. ເຈົ້າ ຂອບໃຈ. ເຈົ້າ ທ່ານຜູ້ຊົມ ຄືຄຳພັນໄດ້ເວົ້າແຕ່ຕົ້ນລາຍການວ່າ ມື້ນີ້ມາບ້ານຫ້ວຍກຸ້ງກໍຕ້ອງໃຫ້ມັນຄຸ້ມຄ່າເນາະ, ຕ້ອງໃຫ້ໄດ້ຂໍ້ມູນທຸກໆຢ່າງ. ເມື່ອກີ້ນີ້ໄດ້ສຳພາດກ່ຽວກັບຜູ້ທີ່ເຮັດວຽກວິຊາການຂອງໂຄງການ World Vision ຫຼືວ່າໂຄງການສຸພານິມິດຂອງເຮົາເນາະ. ສະນັ້ນມາຮອດຕອນນີ້ ຄຳພັນຊິມານັ່ງສຳພາດທັງພໍ່ບ້ານແດ່ ແລ້ວກໍຮອງນາຍບ້ານແດ່ ທັງສອງທ່ານ ແລ້ວກໍມີຫົວໜ້າຊາວໜຸ່ມອີກໜຶ່ງທ່ານເນາະ ທີ່ພວກເຮົາຈະສຳພາດກັນໃນມື້ນີ້. ສະບາຍດີພໍ່ບ້ານ. ເຈົ້າ ສະບາຍດີ. ສະບາຍດີຊາວໜຸ່ມ. ເຈົ້າ ສະບາຍດີ. ເບື້ອງນີ້ຮອງນາຍບ້ານ. ສະບາຍດີ ສະບາຍດີໝົດທຸກຄົນເນາະ. ສຸຂະພາບເຂັ້ມແຂງເນາະ. ເຂັ້ມແຂງ. ແລະຢາກຖາມພໍ່ບ້ານວ່າ ທາງບ້ານຫ້ວຍກຸ້ງເຮົານີ້ມີຈຳນວນປະຊາກອນນີ້ຫຼາຍປານໃດ? ມີຈັກຫຼັງຄາເຮືອນຕ່າງໆ? ອັນນີ້ຂ້າພະເຈົ້າເນາະ ມີຂໍ້ລາຍງານກ່ຽວກັບບ້ານຫ້ວຍກຸ້ງເນາະ. ທົ່ວບ້ານມີຄອບຄົວທັງໝົດ 41 ຄອບຄົວເນາະ. ເຈົ້າ. ມີພົນລະເມືອງທັງໝົດ 226 ຄົນ. ຍິງຫັ້ນ 109 ຄົນ. ເຈົ້າ ຍິງ 109 ຄົນ. ໂອເຄ ສະນັ້ນຖືວ່າ ກໍຖືວ່າເປັນບ້ານໃຫຍ່ສົມຄວນເນາະ. ແມ່ນ. ໂອເຄ ຖືວ່າບ້ານເຮົານີ້ ເຫັນວ່າມີການປ່ຽນແປງຫຼາຍ ຫຼາຍເດ້ບໍ່ ໃນພາຍຫຼັງທີ່ມີໂຄງການເຂົ້າມາຊ່ວຍເຫຼືອນີ້ນະ ໂຄງການສຸພານິມິດເຂົ້າມານີ້? ໂອ້ ກໍຖືວ່າໄດ້ມີການປ່ຽນແປງຫຼາຍເນາະ. ອັນຫຼັກໆທີ່ມັນປ່ຽນແປງ ອັນຕົ້ນຕໍທີ່ສຸດນີ້ແມ່ນຕົວໃດແດ່ເນາະ? ຕົ້ນຕໍທີ່ສຸດກໍຄືວ່າ ນ້ຳລິນນີ້ແຫຼະເນາະ ເພິ່ນໄດ້ເອົານ້ຳສະອາດມາສູ່ບ້ານເນາະ. ກໍຫຼຸດຜ່ອນອັນແຮງງານແມ່ຍິງເດັກນ້ອຍຫັ້ນແຫຼະ ໄປຕັກນ້ຳໄກຫັ້ນເນາະ. ໄປຕັກນ້ຳໄກ ລົງໄປຕັກນ້ຳ ແມ່ນແຫຼະ ເນາະ. ຖືວ່າໄດ້ມີໂຄງການນ້ຳລິນ. ແມ່ນ. ເນາະ. ສະນັ້ນຈຶ່ງຫວັງມາຖາມທາງທ່ານຮອງນາຍບ້ານ ກ່ຽວກັບເລື່ອງສຸຂາພິບານ ສຸຂາອະນາໄມເນາະ ສຳລັບວິດຖ່າຍ ທາງພວກເຮົາ ໃນທາງຮອງນາຍບ້ານເຮົາໄດ້ມີການຊ່ວຍເຫຼືອແນວໃດບໍ່? ເລື່ອງວິດຖ່າຍກໍມີປ່ຽນແປງຫຼາຍ. ໜຶ່ງກໍບໍ່ມີພະຍາດຖອກທ້ອງ. ເປັນບໍ່ມີພະຍາດຖອກທ້ອງ. ການນຳໃຊ້ວິດຖ່າຍນີ້ເກືອບເບິດທຸກຄົນແລ້ວບໍ່ດຽວນີ້? 100 ເປີເຊັນ. 100 ເປີເຊັນ. ເຈົ້າ. ເອົາ ທີ່ຢືນຢັນໄດ້ເນາະວ່າ ພາຍຫຼັງທີ່ໂຄງການມາແລ້ວ ປະຊາຊົນນີ້ຖ່າຍຊີວິດ 100 ເປີເຊັນ. ເຈົ້າ. ແລ້ວກໍພວກເຮົາມີນ້ຳລິນໃຊ້. ນ້ຳລິນໃຊ້ 100 ເປີເຊັນ ສະດວກສະບາຍອີກ. ທາງຮອງນາຍບ້ານເຮົາອີກເດ້ ມີຫຍັງຊິຕື່ມໃສ່ອີກບໍ່ ອັນທີ່ວ່າມັນດີຂຶ້ນ? ເຈົ້າ ກໍຫຼາຍຢ່າງເຈົ້າ ແຕ່ວ່າເຮົາມີໂຄງການໂຕນີ້ເຂົ້າມາແລ້ວ ຫຼາຍຢ່າງປ່ຽນແປງຫຼາຍເຈົ້າ. ອ້າວ ປ່ຽນແປງໄປທາງດີຂຶ້ນ. ແມ່ນແລ້ວ. ສຸຂະພາບປະຊາຊົນເປັນຈັ່ງໃດ? ດີຂຶ້ນຫຼາຍ. ການເຈັບການເປັນຫຼຸດຜ່ອນລົງບໍ່? ບໍ່ມີ ຫຼຸດຜ່ອນຫຼາຍ. ບໍ່ມີການເຈັບການເປັນເນາະ. ເຈົ້າ. ໂດຍສະເພາະພະຍາດຖອກທ້ອງຕ່າງໆ ກໍບໍ່ມີການເຈັບການເປັນ ຫຼຸດຜ່ອນເນາະ. ຈະງວກມາຖາມທາງ ໃຫ້ທ່ານຜູ້ຊົມມາເບິ່ງວ່າ ມີຫົວໜ້າຊາວໜຸ່ມມານັ່ງນຳເນາະ. ທ່ານຫົວໜ້າຊາວໜຸ່ມນີ້ ຢາກຖາມວ່າ ວຽກງານຊາວໜຸ່ມເຮົານີ້ໄດ້ປະກອບສ່ວນຫຍັງແດ່ຢູ່ໃນໂຄງການຂອງ World Vision ນີ້ ເຮົາໄດ້ເຮັດຫຍັງແດ່ ສຸພານິມິດເຮົານີ້? ເຈົ້າ ເລື່ອງວຽກງານທາງໂຄງການເພິ່ນເຂົ້າມານີ້ ພວກເຮົາກໍຕົວຢ່າງຄືວ່າເຮັດນ້ຳລິນຈັ່ງຊີ້ເນາະ. ກໍໄດ້ປະກອບສ່ວນ. ຂ້າພະເຈົ້າກໍໄດ້ມີການປຸກລະດົມຊາວໜຸ່ມປະກອບສ່ວນເລື່ອງແຮ່ຊາຍ. ໂອ້ ແລ້ວກໍຂົນເຄື່ອງຂົນຂອງ. ການແບກຫາມຕ່າງໆ ຂົນເຄື່ອງຂົນຂອງ ຂຸດ ເຈົ້າ ເຮັດ ແມ່ນແຫຼະ. ອ້າວ ເຈົ້າ. ເປັນທໍ່ຢາງ ເປັນອຸປະກອນທີ່ເພິ່ນຈະມາເຮັດນ້ຳລິນ ມາກໍ່ສ້າງນ້ຳລິນຫັ້ນ ພວກເຮົາກໍໄດ້ປຸກລະດົມຊາວໜຸ່ມຫັ້ນ ຮ່ວມໄມ້ຮ່ວມມືກັນ. ແຮງງານຊາວໜຸ່ມເລີຍ. ແບກຫາມຂົນ ແມ່ນແຫຼະ. ໂອ້ ເຈົ້າ ຖືວ່າເປັນຫຼັກເນາະ. ເຈົ້າ. ນອກຈາກນ້ຳລິນລະ ເທິງສຳລັບວິດຖ່າຍເດ ທາງຊາວໜຸ່ມເຮົາໄດ້ຊ່ວຍເຫຼືອຫຍັງແດ່? ເລື່ອງວິດຖ່າຍນີ້ ທາງຊາວໜຸ່ມເຮົາກໍເປັນຜູ້ຊີ້ແຈງໃຫ້ເຂົາເຈົ້າເນາະ ແບບວ່າຜ່ານມາຫັ້ນມັນ ເອີ້ນວ່າອາຈົມຫັ້ນກໍຖ່າຍຊະຊາຍແບບລະລາຍໄປ ແບບວ່າບາງທີເຮົາໄປກິນອາຫານບ້ານອື່ນມາ ວ່າຊີ້ ມາກໍຕິດແປດຮອດສັດກໍມີເນາະ. ໂອ້ ເຮັດໃຫ້ມັນມີ ເຮົາໄປຖ່າຍຊະຊາຍ ພະຍາດເນາະ. ຫຼັງຈາກວ່າເຮົາມາສ້າງອັນນ່າວິດຖ່າຍນີ້ຂຶ້ນມາ ຖືວ່າເຮົາຖ່າຍເປັນບ່ອນເນາະ ເຮົາບໍ່ໄດ້ຖ່າຍຊະຊາຍ ກໍຖືວ່າສັດກໍປອດໄພ. ເຈົ້າ. ແລ້ວກໍປະຊາຊົນພົນລະເມືອງກໍຖືວ່າປອດໄພ. ປອດໄພຈາກການທີ່ບໍ່ເປັນພະຍາດເນາະ. ເຈົ້າ ແມ່ນ. ເຈົ້າ ເລີຍຖາມພໍ່ບ້ານອີກເທື່ອໜຶ່ງວ່າ ມີຄວາມພູມໃຈສ່ຳໃດຕໍ່ກັບໂຄງການສຸພານິມິດເຮົານີ້? ດີໃຈແນວໃດ? ມີຄວາມພູມໃຈທີ່ສຸດເນາະ ທີ່ວ່າເພິ່ນມາໃຫ້ທິດຊີ້ນຳເນາະ ແລ້ວກໍມາໂຄສະນາເລື່ອງສຸຂະອະນາໄມ. ຖ້າວ່າຊາວບ້ານເຮົາໄດ້ຮູ້ຜົນຮ້າຍຂອງອາຈົມຫັ້ນເນາະ ຫຼັງຈາກນັ້ນມາປ່ຽນແປງ ເຮົາໄດ້ມາສ້າງວິດຖ່າຍໝົດສູ່ຄອບຄົວ ກໍຖືວ່າດີເນາະ. ພະຍາດຖອກທ້ອງກໍບໍ່ເກີດຂຶ້ນເນາະ. ມີອັນ ປະຊາຊົນກໍມີລາຍຮັບດີຂຶ້ນບໍ່? ມີລາຍຮັບຂອງປະຊາຊົນ ມີລາຍຮັບດີຂຶ້ນບໍ່? ເຫັນວ່າ ເຫັນມີປູເຮືອນນະ ນັ້ນຢູ່ ເຮືອນກໍ່ເຮືອນຫຍັງກໍມີຫຼາຍເດ້ນີ້. ແມ່ນແລ້ວ ກໍຖືວ່າລາຍຮັບປະຊາຊົນກໍດີຂຶ້ນ ເພາະວ່າຫຼັງຈາກເຮົາບໍ່ມີຄວາມເຈັບເປັນເນາະ ເຮົາຫາເງິນມາກໍຊິໄດ້ໄວເນາະ ໄປເຮັດແນວອື່ນວ່າຊັ້ນຊະເນາະ. ຄືແຕ່ກີ້ຫັ້ນກໍຫຍຸ້ງຍາກ ເປັນພະຍາດແນວນັ້ນແນວນີ້ ກໍເງິນຫາມາກໍເອົາໄປຊື້ຢົກຊື້ຢາປິ່ນປົວກັນ ກໍຖືວ່າບໍ່ມີ. ໂຕນີ້ຖືວ່າການເຈັບການເປັນເຮົາຕັດໄປແລ້ວເນາະ. ແມ່ນ ເງິນທີ່ໄດ້ມາຈາກການເຮັດອັນໃດອັນອື່ນ ເຮົາກໍຖືວ່າໄດ້ເປັນກ້ອນໜຶ່ງເນາະ ເພື່ອວ່າປຸກສ້າງເຮືອນຊານບ້ານຊ່ອງໃຫ້ງາມຕາຂຶ້ນ. ເຈົ້າ ແມ່ນ ເນາະ. ເຈົ້າ ທ່ານຜູ້ຊົມ ນັ້ນກໍຄືຂໍ້ມູນດີໆຈາກລາຍການເພື່ອສຸຂະພາບເນາະ ເພື່ອແນວໃດກໍພວກເຮົາເອົາຂໍ້ມູນເນາະ ຫຼືວ່າສິ່ງທີ່ມັນເປັນແບບຢ່າງ ອັນຄວາມຈຸດດີ ອັນນັ້ນທີ່ມັນປ່ຽນແປງພາຍຫຼັງທີ່ໂຄງການສຸພານິມິດ ຫຼືວ່າໂຄງການ World Vision ທີ່ເພິ່ນເຂົ້າມາຊ່ວຍເຫຼືອ ເຮັດໃຫ້ປະຊາຊົນເຮົານີ້ຫຼຸດພົ້ນຈາກຄວາມທຸກຍາກໄດ້ແນ່ນອນເນາະ ຖ້າວ່າມີການສືບຕໍ່ ແລ້ວກະ ແຕ່ພວກເຮົາກໍຍັງຊິມີຫຼາຍໆອັນທີ່ແບບວ່າຢາກໃຫ້ທ່ານຜູ້ຊົມນີ້ເບິ່ງວ່າ ຕົວຈິງຂອງບ້ານເນາະ ໂດຍສະເພາະເດັກນ້ອຍໃນໂຮງຮຽນຕ່າງໆ ຫຼືວ່າບ້ານເມືອງຂອງເພິ່ນສະອາດງາມຕາອີ່ຫຼີເນາະ ແລະເຮັດໃຫ້ບ້ານຫ້ວຍກຸ້ງແນ່ນອນຈະເປັນບ້ານໜຶ່ງທີ່ເປັນແບບຢ່າງຢູ່ໃນປະເທດເຮົາເນາະ. ແນວນັ້ນແມ່ນລາຍການເພື່ອສຸຂະພາບ ຮັບມອບໃຫ້ທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ ມາຮອດນີ້ກໍຖືວ່າ ອັນນັ້ນນະ ກໍສະແດງຄວາມຂອບໃຈເນາະ ທີ່ທັງພໍ່ບ້ານ ທັງຊາວໜຸ່ມ ທັງຮອງນາຍບ້ານ ທັງສີ່ທ່ານເພິ່ນມາໃຫ້ຂໍ້ມູນຂ່າວສານໃນລາຍການເພື່ອສຸຂະພາບ. ເຮົາກໍຂໍຂອບໃຈນຳບັນດາທ່ານຫຼາຍໆ ທີ່ໃຫ້ຂໍ້ມູນມື້ນີ້ເນາະ ກໍຫວັງວ່າຈະເປັນແບບຢ່າງໃຫ້ທ່ານຜູ້ຊົມທີ່ກຳລັງຊົມລາຍການຂອງພວກເຮົາເນາະ. ຂໍຂອບໃຈຫຼາຍ ໆ. ເຈົ້າ ຂອບໃຈ ຂອບໃຈຫຼາຍໆ ເຈົ້າ. ເຈົ້າ ທ່ານຜູ້ຊົມ ທີ່ຜ່ານໄປນັ້ນ ທ່ານເອງໄດ້ຕິດຕາມການໃຫ້ສຳພາດຂອງວິຊາການທີ່ຮັບຜິດຊອບກ່ຽວກັບການປຸກລະດົມໂຄສະນາເພື່ອສຸຂະພາບ ໂດຍສະເພາະກໍແມ່ນໃນນັ້ນກໍມີບ້ານເປັນສ່ວນຮ່ວມ ໂດຍສະເພາະແມ່ນນາຍບ້ານ ຊາວໜຸ່ມບ້ານເຂົ້າຮ່ວມນັ້ນເອງ ໃນການປຸກລະດົມເພື່ອສຸຂະພາບໃຫ້ປະຊາຊົນໄດ້ຮູ້ເຖິງຜົນດີຂອງການຮັກສາສຸຂະພາບ ແລະກະຜົນເສຍໃນການທີ່ວ່າບໍ່ຮູ້ຈັກຮັກສາສຸຂະພາບ. ເຫັນໄດ້ວ່າພໍ່ແມ່ປະຊາຊົນໄດ້ມີການປ່ຽນແປງຫຼາຍເນາະ ໂດຍສະເພາະກໍແມ່ນການເຂົ້າເຖິງການໃຊ້ບໍລິການຢູ່ສຸກສາລາ ໂຮງໝໍເມືອງ ໂຮງໝໍແຂວງ ແບບນີ້ ເຂົາເຈົ້າກໍເຂົ້າໃຈໃນການຮັກສາສຸຂະພາບຫຼາຍເພີ່ມຂຶ້ນ. ອັນນີ້ກໍຂໍຝາກໄວ້ ຖ້າທ່ານຜູ້ຊົມທ່ານໃດ ເວລາຈຳເປັນຕ້ອງໄປໃຊ້ບໍລິການຢູ່ຕາມສະຖານທີ່ບໍລິການສາທາລະນະສຸກທີ່ວ່າໃກ້ບ້ານທ່ານ ໃນເວລາຈຳເປັນນັ້ນເອງເນາະ. ອັນນີ້ກໍຂໍຝາກໄວ້. ແລ້ວທ່ານຜູ້ຊົມ ເຮົາມາເບິ່ງເວລາຈາກທາງລາຍການຂອງເຮົາເຫຼືອໜ້ອຍເຕັມທີແລ້ວ. ສຸດທ້າຍ ສິ່ງທີ່ຂາດບໍ່ໄດ້ ກໍຝາກເຖິງທ່ານຜູ້ຊົມເປັນປະຈຳກ່ຽວກັບການປ້ອງກັນພະຍາດຖອກທ້ອງ. ຢ່າລືມທ່ານຜູ້ຊົມ ການປ້ອງກັນພະຍາດຖອກທ້ອງແມ່ນປະຕິບັດໄດ້ງ່າຍໆ ໂດຍປະຕິບັດຫຼັກອະນາໄມສາມສະອາດ ກໍຄືກິນສະອາດ, ຢູ່ສະອາດ, ດື່ມສະອາດນັ້ນເອງ. ຖ້າພົບສົງໄສວ່າຄອບຄົວຂອງທ່ານເປັນພະຍາດຖອກທ້ອງແບບຮຸນແຮງແບບນີ້ ບໍ່ຢາກໃຫ້ປິ່ນປົວເອົາເອງຢູ່ບ້ານ, ໄປພົບແພດພົບໝໍຂອງພວກເຮົາ ເພື່ອຈະໄດ້ປິ່ນປົວທີ່ວ່າຖືກຕ້ອງ ແລະກະທັນເວລາ, ເຮັດແນວໃດໃຫ້ຄອບຄົວຂອງພວກເຮົາປອດໄພນັ້ນເອງ. ອັນນີ້ກໍຂໍຝາກໄວ້ເນາະ. ແລ້ວທ່ານຜູ້ຊົມ ແລະມາຮອດນີ້ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຊົມລາຍການເພື່ອສຸຂະພາບຕັ້ງແຕ່ຕົ້ນຈົນຈົບລາຍການ. ມື້ນີ້ທີມງານຂອງພວກເຮົາຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນວັນເສົາໜ້າ. ສຳລັບມື້ນີ້ ສະບາຍດີ.